ສະບາຍດີເດີພີ່ນ້ອງ ຝັ່ງລາວຝັ່ງໄທ ສະຫວັດດີ FC ສູ່ຜູ້ສູ່ຄົນ ກໍຢູ່ຕ່າງປະເທດເດີພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າ ກາດຕອນບ່າຍໆ ຝົນກໍບໍ່ຕົກຫຼາຍມື້ແລ້ວພີ່ນ້ອງ ຈ້າ ແຫ້ງແລ້ງຂະໜາດເລີຍ ໄຮ່ນາເບິ່ງແດ່ ແຫ້ງແລ້ງຄ່ະ ຢູ່ກຸງເທບ ຢູ່ເມືອງໄທ ພາກອີສານເຮົາຝົນຕົກຢູ່ບໍ່ເດ? ຢູ່ບ້ານຂ້ອຍບໍ່ໄດ້ຕົກ ມຸງປະມານ 10 ມື້ແລ້ວພີ່ນ້ອງ ຕົກໜັກແຕ່ຊ່ວງນັ້ນນ້ຳຖ້ວມໄຮ່ນາແມ່ນບໍ່? ລ່າສຸດຕອນນີ້ກໍນີ້ແຫຼະ ເຫຼືອອ່ອນເຈາະແອະແຈະພີ່ນ້ອງເອີຍ ຈັກຊິດຳນາໄດ້ຫຼືບໍ່ເນາະ ຄັນຊິດຳຕ້ອງຈູບໃສ່ແນ່ນອນເລີຍ ຖ້າຝົນບໍ່ຕົກມື້ແລງເນາະພີ່ນ້ອງ ບັນຍາກາດເດີທຸກຄົນ ທາງພຸ້ນລະຄຶ້ມມາແລ້ວ ບໍ່ແນ່ເດີ ຊ່ວງບ່າຍຝົນຊິຕົກຫຼືບໍ່ ອັນນີ້ກໍບໍ່ຮູ້ຄືກັນເນາະທຸກຄົນ ຖ້າລຸ້ນເບິ່ງນຳກັນພີ່ນ້ອງ ຖ້າຝົນຕົກລົງມາຄືຊິດີຢູ່ເນາະ ເພາະວ່າມື້ອື່ນສະໜາມວ່າຊິດຳນາເດ້ ມື້ນີ້ຫັ້ນຈ້າງເຂົາເຈົ້າມາຖອນກ້າໃຫ້ທຸກຄົນ ຫຼືວ່າຫຼົກກ້າເນາະ ຫຼົກແບບວ່າຈ້າງມາຊາຫັ້ນເດ້ ກ້າເຮົາກໍບໍ່ໄດ້ຫຼາຍເນາະພີ່ນ້ອງ ອັນນີ້ເປັນນາບານທຸກຄົນ ທີ່ເຂົາເຈົ້າບານສຸນັ້ນ ທີ່ສະໜາມມາຖ່າຍຄລິບໃຫ້ເບິ່ງນະ ງາມແລ້ວນະຄະ ແຕ່ວ່ານາເຮົາທັນອາດຳເນາະພີ່ນ້ອງຈ້າ ບັນຍາກາດຢູ່ທົ່ງໄຮ່ທົ່ງນາຄືເກົ່າຄ່ະ ນີ້ຄ່ະ ອັນນີ້ເປັນກ້າຂອງຄຸຍແມ່ຫັ້ນແຫຼະ ແຕ່ວ່ານາເຮັດນຳກັນເລີຍທຸກຄົນນີ້ ງາມບໍ່ພີ່ນ້ອງ? ນີ້ເປັນກ້ານະຄະ ຈ້າງເຂົາເຈົ້າມາຖອນຊ່ອຍ ລາຄາຈ້າງມາຖອນກ້າ ຫຼືວ່າມາຫຼົກກ້ານະພີ່ນ້ອງ ຢູ່ໝູ່ບ້ານສະໜາມເນາະ ຢູ່ຝັ່ງລາວເດີຈ້າ ມັດໜຶ່ງ 1,500 ກີບເນາະ ຫຼືວ່າ 1,500 ເປັນເງິນໄທກໍປະມານ 2-3 ບາດນີ້ແຫຼະພີ່ນ້ອງເນາະຈ້າ ກໍລາຄານີ້ເນາະທຸກຄົນ ຢູ່ບ້ານເຮົານະ ແຕ່ວ່າຢູ່ທາງອື່ນກໍບໍ່ຮູ້ວ່າເຂົາເຈົ້າຈ້າງເທົ່າໃດເນາະພີ່ນ້ອງ. ບັນຍາກາດຢູ່ທາງພຸ້ນກໍນານ້າສາວພີ່ນ້ອງເອີຍ ເພິ່ນກໍຊຳເນາະ ຊຳກ້າຫັ້ນເດ ສະໜາມກໍເລີຍບໍ່ໄດ້ໄປຊ່ອຍ ກໍເລີຍມາຫຼົກກ້າ ຊ່ວງເຊົ້າກໍໄປດຳຊ່ອຍເພິ່ນຢູ່ ແຕ່ວ່າຕົກຊ່ວງບ່າຍມາກໍເລີຍລົງມາຖອນກ້າຕົວເອງເນາະພີ່ນ້ອງ ເພາະວ່າມື້ອື່ນເຮົາຊິດຳເດ້ທຸກຄົນ ນີ້ເນາະ ອັນນີ້ກໍເປັນຄົນທີ່ເຮົາຈ້າງມາຖອນກ້າເນາະພີ່ນ້ອງ ລາຄາຖອນກ້າຢູ່ຝັ່ງລາວມັດໜຶ່ງ 1,500 ເດີພີ່ນ້ອງເດີ 1,500 1,500 ກີບຫັ້ນນະ ເປັນເງິນໄທກໍມົງແບບປະມານ 2-3 ບາດນີ້ທຸກຄົນເນາະຈ້າ ຈ້າງມາສອງຄົນ ແລ້ວກໍຄຸນແມ່ ແລ້ວກໍນ້າສາວຢູ່ທາງຝັ່ງພຸ້ນເນາະ ດຽວສະໜາມຊິມາຖອນພີ່ນ້ອງ ວັນນີ້ກໍດີ. ມາເບິ່ງອັນລາວມັດເລີຍນີ້ ນີ້ລາວມັດແບບນີ້ເດີ ລາວມັດເປັນກວ່າຂ້ອຍອີກພີ່ນ້ອງ ຂ້ອຍຍັງມັດບໍ່ເປັນຊ້ຳ ນີ້ ມັດຊ່ຳນີ້ຫັ້ນ ມັດເປັນເງິນລາວຫັ້ນ 1,500 ບໍ່ແມ່? ແມ່ນຢູ່ບໍ່? 1,500 ກີບພີ່ນ້ອງ ມັດໜຶ່ງນະ ຖ້າເປັນເງິນມື້ໜຶ່ງ 150,000 ກໍຄືເຮັດເບິດມື້ນະ ດຳນາ ແຕ່ວ່າຫຼົກກ້າແລ້ວແຕ່ເຮົາຫຼົກຫຼາຍໜ້ອຍຫຼາຍເນາະພີ່ນ້ອງ ບັນຍາກາດກະຕອນບ່າຍພີ່ນ້ອງເອີຍ ກໍຢາກໃຫ້ຝົນຕົກຢູ່ເນາະ ເພາະວ່ານາເຮົາກໍບໍ່ມີນ້ຳເດ້ ວ່າຊິດຳ ຟັງເບິ່ງ ບໍ່ມື້ອື່ນກໍມື້ຮືເນາະພີ່ນ້ອງ ເພາະວ່ານາບໍ່ມີນ້ຳເນາະຈ້າ. ຍິ້ມແດ່ເດີ ກອງຄັກຫຼາຍດາກນະ. ມາເດີພີ່ນ້ອງ ມາຖອນກ້າຊ່ອຍສາວນ້ຳແດ່ ຫຼືວ່າມາຫຼົກກ້າຊ່ອຍແດ່ເນາະຈ້າ ມື້ອື່ນສາວນ້ຳຊິດຳເນາະທຸກຄົນ ສາວນ້ຳຫຼົກກ້າກໍບໍ່ໄດ້ໄວເດ້ພີ່ນ້ອງ ຖ້າໄປຮັບຈ້າງກໍຄືບໍ່ໄດ້ເງິນແນ່ໆເນາະ ຫຼົກກັບແມ່ ແລ້ວກໍກັບຄົນທີ່ເຮົາຈ້າງມາເດ້ ສອງຄົນ ເພາະວ່າເຂົາເຈົ້າຫຼົກໄວເນາະພີ່ນ້ອງ ແຕ່ວ່າສາວນ້ຳມັນຫຼົກບໍ່ໄວເລີຍ ຫຼົກພໍໄດ້ 2 ຊົ່ວໂມງໄດ້ປະມານ 30 ມັດ ສ່ວນຄົນທີ່ມາຮັບຈ້າງ 2 ຊົ່ວໂມງເຂົາເຈົ້າໄດ້ເກືອບ 200 ເນາະພີ່ນ້ອງ ຫຼົກກັບຄຸນແມ່ເນາະທຸກຄົນ ດຽວມາເບິ່ງນຳກັນພີ່ນ້ອງ ມັດກ້າຂ້ອຍຊິເປັນຈັ່ງໃດ. ເພື່ອຊິໄດ້ກ້າມັດໜຶ່ງກໍບໍ່ແມ່ນງ່າຍເດ້ພີ່ນ້ອງ ຕ້ອງຖອນເນາະ ຖອນມາໃຫ້ໄດ້ແບບວ່າປະມານ 2 ກຳເດ້ ແລ້ວກໍມາເຄາະດິນອອກເນາະທຸກຄົນເນາະ ເຄາະດິນອອກແລ້ວກໍໄປທອບແບບນີ້ນະພີ່ນ້ອງ ທອບໃຫ້ພຽງໆເນາະຈ້າ. ກ້າສາວນ້ຳບໍ່ພໍ ສາວນ້ຳຊິໄປຫຼົກມາໃໝ່ ຫຼົກມາເພີ່ມ ສາວນ້ຳຫຼົກກ້າຊ້າເດີພີ່ນ້ອງ ຈິງໆ 2 ຊົ່ວໂມງໄດ້ 30 ມັດ ຄົນທີ່ມາຮັບຈ້າງໄດ້ເປັນຮ້ອຍສອງຮ້ອຍເນາະຈ້າ. ພໍເຮົາຫຼົກກ້າມາກໍເຄາະດິນອອກແບບນີ້ເນາະພີ່ນ້ອງ ກໍເປັນລູກຊາວໄຮ່ຊາວນາຢູ່ ແຕ່ກໍບອກເລີຍວ່າກໍເຮັດໄຮ່ເຮັດນາບໍ່ເກັ່ງພີ່ນ້ອງ ແຕ່ກໍພໍໄດ້ຫັ້ນນາເນາະ ຕຸໆໄຕໆ ຈັ່ງຊີ້ນະນີ້ພີ່ນ້ອງ ມັດກ້າສາວນ້ຳເນາະ ປະມານນີ້ເດີທຸກຄົນ ນີ້ຈ້າ ຂໍໂຕຫຼົກກ້າຕໍ່ກັນເດີພີ່ນ້ອງ. ຝົນກໍບໍ່ຕົກຈ້ອຍພີ່ນ້ອງເອີຍ ລົກກ້າຖ້າຢູ່ເນາະ ຈົນຊິຂຶ້ນຍັງບໍ່ຕົກຢູ່ພີ່ນ້ອງເອີຍ ຝົນ ກໍຢາກໃຫ້ຝົນຕົກຢູ່ເນາະ ແຕ່ຝົນບໍ່ຕົກຈ້າ. ມານັບເບິ່ງ ພີ່ນ້ອງມາເບິ່ງເດີນີ້ ຄົນມາຮັບຈ້າງມື້ນີ້ຊິໄດ້ຈັກຮ້ອຍກ້າ ກຳລັງນັບ. ອັນນີ້ກ້າຂ້ອຍໄດ໋ນະ ທີ່ຂ້ອຍລົກ ພີ່ນ້ອງ ມັດກ້າຂ້ອຍເປັນຈັ່ງໃດ ງາມບໍ່ຈ້າ? ຜົນງານຂ້ອຍເດີນີ້ເດີ ຂ້ອຍໄດ້ປະມານ 30 ມັດນີ້ແຫຼະພີ່ນ້ອງ. ຄົນທີ່ມາຮັບຈ້າງຖອນກ້າໃຫ້ສາວນາງນະພີ່ນ້ອງ ເຂົາເຈົ້າລົກກັບລູກຊາຍເນາະ ໄດ້ເກືອບ 200 ພີ່ນ້ອງ. ເວົ້າງ່າຍໆກໍຄືວ່າຄ່າຈ້າງລົກກ້າຢູ່ຝັ່ງລາວ 100 ໜຶ່ງຕໍ່ 150,000 ເນາະ ເກືອບ 200 ມັດເດ້. ສາວນາງກໍເລີຍຈ່າຍໃຫ້ລາວກ່ອນ 300,000 ເນາະພີ່ນ້ອງເນາະ ຂາດຢູ່ປະມານ 33 ມັດ. ມື້ອື່ນລາວຊິມາລົກແທນເນາະທຸກຄົນ ລາວຊິມາລົກໃສ່ຫັ້ນນະ ສາວນາງກໍເລີຍຈ່າຍໃຫ້ລາວກ່ອນເນາະພີ່ນ້ອງ. ລົກໄວໆເນາະທຸກຄົນ ແບບຄົນທີ່ມາຮັບຈ້າງຫັ້ນນະ ມາບໍ່ພໍ 2 ຊົ່ວໂມງເນາະພີ່ນ້ອງ ຫາເງິນໄດ້ເກືອບ 500 ບາດເນາະ ຖ້າເປັນເງິນໄທກໍປະມານ 450 ບາດນີ້ແຫຼະພີ່ນ້ອງ ໃນເວລາປະມານ 2 ຊົ່ວໂມງເນາະຈ້າ. ໂອເຄທຸກຄົນ ດຽວມື້ອື່ນຊິມາດຳນາບາດນີ້ພີ່ນ້ອງ ຫຼັງຈາກທີ່ເຮົາລົກກ້າໄດ້ເນາະ. ຫຼັງຈາກທີ່ມື້ວານນີ້ເຮົາຈ້າງຄົນມາລົກກ້າໃຫ້ພີ່ນ້ອງ ຕອນເຊົ້າມື້ຕໍ່ມາກະດຳນາຕໍ່ຈ້າ. ຕັດພາບມາທີ່ຕອນບ່າຍເລີຍພີ່ນ້ອງ ມື້ເຊົ້ານີ້ກະພ້າວດຳນາເນາະ ສາວນາງກໍເລີຍບໍ່ໄດ້ຖ່າຍຄລິບໃຫ້ເບິ່ງຫຼາຍປານໃດ. ສະຫຼຸບຜົນງານມື້ເຊົ້ານີ້ດຳໄດ້ປະມານຫົກໄຮ່ນີ້ພີ່ນ້ອງເອີຍ ມີໄຮ່ນ້ອຍໄຮ່ໃຫຍ່ເນາະຈ້າ. ຊ່ວງບ່າຍກະລົງມາດຳຕໍ່ ຢູ່ບ້ານສາວນາງແດດ ແດດທຸກຄົນ ເວົ້າອີ່ຫຼີ ຈົນແບບຊ່ວງບ່າຍງີ້ເງາະແຮງນີ້ ລົງໄຮ່ນານະ ມັນແດດແຮງນີ້ເນາະ ແດດໆຮ້ອນໆເອົາເນາະ ແບບຝົນກໍບໍ່ຕົກ ອາກາດກໍເລີຍຮ້ອນໆເນາະ ກໍຢາກໃຫ້ຝົນຕົກຢູ່ທຸກຄົນ. ນີ້ມື້ເຊົ້ານີ້ເປັນໄຮ່ທີ່ເຮົາດຳແລ້ວເນາະ ທາງພຸ້ນແມ່ປະມານຫ້າຫົກໄຮ່ນີ້ແຫຼະ ໄຮ່ນ້ອຍໄຮ່ໃຫຍ່ເນາະ. ສາວນາງກໍຢາກຈ້າງຄົນມາດຳຊ່ອຍຢູ່ຫຼາຍຢູ່ ແຕ່ວ່າບໍ່ມີຄົນເດ້ພີ່ນ້ອງ ແບບມີຄົນມາປະມານສາມຄົນ ແລ້ວກໍຄົນຕົວເອງແດ່ສີ່ຄົນເນາະ. ທີ່ຈິງກໍຢາກຈ້າງຫຼາຍຢູ່ ແຕ່ວ່າບໍ່ມີຄົນມາ ຢູ່ໝູ່ບ້ານເຮົານະ ເຂົາເຈົ້າລົງມື້ດຽວກັນນະ ແບບຄົນຮັບຈ້າງເຂົາເຈົ້າກໍໄປນາຜູ້ນັ້ນຜູ້ນີ້ແດ່ ມານາເຮົາແດ່ຊີ້ນະ ຄົນກໍບໍ່ຫຼາຍເດ້ພີ່ນ້ອງ. ຕອນນີ້ກະອ້າຍກຳລັງຄາດນາຢູ່ເນາະພີ່ນ້ອງ ຄາດໄປດຳເດ້. ກະຢາກໄດ້ລູກເຂີຍມາໃຫ້ແມ່ຢູ່ ເວລາເຮັດນາຈັ່ງຊີ້ ໄດ້ມີຄົນຄາດຄົນໄຖໃຫ້ເນາະ ກະໃຫ້ແຕ່ອ້າຍເພິ່ນມາຊ່ອຍຫຼາຍ ບາງທີກະເກງໃຈເພິ່ນເດ້ພີ່ນ້ອງເນາະຈ້າ. ແຕ່ວ່າຄັນຍາມເຂົ້າເປັນໝາກກະຊິປັນໃຫ້ເພິ່ນຢູ່ເນາະພີ່ນ້ອງ. ມາເດີທຸກຄົນ ມາດຳນາພີ່ນ້ອງ. ເວລາປະມານ 2 ໂມງ ແດດແທ້ໆ ພີ່ນ້ອງ. ຢາກຊິຖາມພີ່ນ້ອງວ່າທາງບ້ານພີ່ນ້ອງແດດຢູ່ບໍ່? ທາງນີ້ແດດ ແດດ ມັນຊິເປັນລົມພີ່ນ້ອງ ກົ້ມດຳນາ. ແດດຄັກແດດແນ່ ແດດແບບວ່າບໍ່ບົດໃຫ້ເລີຍ ເທວະດາກໍດີ ສະອອນແດດພີ່ນ້ອງ. ເບິ່ງ ຊິຖ່າຍຕາເວັນໃຫ້ເບິ່ງເດີ ຕາເວັນຄືມາແດດຄັກແທ້ ຮະ ໂອ້ຍ ສ່ອງຄັກສ່ອງແນ່ເນາະ ບໍ່ບົດໃຫ້ແນ່ບໍ່ ອີ່ຕົນແນ່ດຳນານີ້. ໂອ້ ຊິເປັນລົມ ແດດແຮງພີ່ນ້ອງ ແດດແທ້ແດດວ່າ ຈົນຊິເປັນລົມ ຈົນຊິໜ້າມືດ. ລຸ້ນເປັນລຸ້ນພີ່ນ້ອງເອີຍ ວ່ານາທົ່ງນີ້ຂອງເຮົາມື້ນີ້ຊິແລ້ວບໍ່ເນາະພີ່ນ້ອງ ແຕ່ໃນທີ່ສຸດກໍໄມ່ແລ້ວນະຄະ ຍັງເຫຼືອຕາກ້າ ມື້ອື່ນຕ້ອງໄດ້ມາຊ້ຳຕໍ່ພີ່ນ້ອງ. ເຫຼືອສອງໄຮ່ເນາະ ໄຮ່ຕາກ້າ ແລ້ວກະກັບໄຮ່ຍາວທາງພຸ້ນທຸກຄົນ ຂ້າງໆໄຮ່ທີ່ເຮົາດຳເດ້ພີ່ນ້ອງ. ນີ້ກະເປັນບັນຍາກາດຄົນທີ່ມາດຳນາຊ່ອຍເຮົາເນາະພີ່ນ້ອງ ມີສາວຄູລິງ ມີນ້າສາວ ແລ້ວກະມີແມ່ ແລ້ວກະມີຄົນທີ່ມາຮັບຈ້າງສາມຄົນ ແລ້ວກະມີສາວນາມ ແລ້ວກະມີອ້າຍ ແລ້ວກະມີນ້າບ່າວເນາະພີ່ນ້ອງ. ມາເດີ ມາດຳນານຳສາວຄູລິງນຳກັນ. ລາຄາຈ້າງດຳນາຢູ່ໝູ່ບ້ານສາວນາມເນາະ ຢູ່ຝັ່ງລາວ ມື້ໜຶ່ງພີ່ນ້ອງ 150,000 ກີບ ເປັນເງິນໄທກະ 240 ບາດເນາະຈ້າ. ຊິພາມາເບິ່ງສາວນາມດຳນາເດີພີ່ນ້ອງບັດນີ້. ມາເດີພີ່ນ້ອງ ມາດຳນາຈ້າ ມ່ວນໆເດີພີ່ນ້ອງ. ຊ່ວງປະມານ 4 ໂມງ ແຕ່ວ່າຊ່ວງບ່າຍນະ ປ້າ ແດດແຮງດີພີ່ນ້ອງເອີຍ ສາວນາມເກືອບເປັນລົມຄາໄຮ່ນາເນາະ. ຕົກປະມານເຢັນໆມາເດ້ 4 ໂມງມາຫາ 5 ໂມງ ແດດກະບົດແດ່. ໂຫ ພີ່ນ້ອງ ຖາມວ່າດຳນາເມື່ອຍບໍ່? ສາວນາມບອກເລີຍວ່າເມື່ອຍແຮງ. ສາວນ້ຳບອກເລີຍ ສາວນ້ຳຮັບຮອງວ່າຖ້າຜູ້ບ່າວຝັ່ງໄທມາຢູ່ນຳນີ້ ຄືຊິຢູ່ບໍ່ໄດ້ດອກ ເພາະວ່າເຮັດນານີ້ມັນທຸກເດ້ພີ່ນ້ອງ ຕ້ອງກົ້ມເງີຍ ກົ້ມເງີຍ ແລ້ວກໍຕ້ອງຕາກແດດຕາກຝົນເນາະ ຝົນຕົກກໍຕ້ອງທົນວ່າຊັ້ນຊະ ແດດອອກກໍຕ້ອງທົນເນາະພີ່ນ້ອງ. ມື້ນີ້ກໍດຳຫຼາຍຄົນຢູ່ ກໍດີເດ້ພີ່ນ້ອງ ກໍມ່ວນເນາະ ຫຼາຍຄົນກໍແລ້ວໄວນະຈ້າ. ແຕ່ວ່າສະຫຼຸບນາສາວນ້ຳມື້ນີ້ກໍບໍ່ແລ້ວເບິດເດີພີ່ນ້ອງ ເຫຼືອສອງໄຮ່ເນາະຈ້າ. ດຳນາກໍແບບນີ້ແຫຼະຄ່ະທຸກຄົນ ຕ້ອງກົ້ມເງີຍ ກົ້ມເງີຍນະຄະ ແລ້ວກໍຕາກແດດອີກເນາະພີ່ນ້ອງ. ດຳນານະບໍ່ເມື່ອຍ ກິນພຸ້ນເມື່ອຍເນາະ ກິນພຸ້ນເມື່ອຍ. ຜູ້ໄຖນາບໍ່ເມື່ອຍບໍ່? ຜູ້ໄຖນາຍ່າງຊິບໍ່ອອກຮອຍແລ້ວ. ໃກ້ແລ້ວ ໃກ້ແລ້ວ ຫອມແລ້ວໄຮ່ນີ້ ອ້າວ. ໂອເຄ ໄວ້ເຫັນທຸກຄົນແລ້ວກໍຈະເອົາລົງຄລິບນີ້ແຫຼະ ລົງນະ ເອົາຄລິບນີ້ລົງເບິດເລີຍ. ບໍ່ມີການຕັດຕໍ່. ຖຽງໄປໃສຫຼາຍຍັງກໍເນາະ ຢູ່ນີ້ແຫຼະ. ໂອ້ໂຫ ຄືຊິງາມເນາະ. ໂອເຄ ບ້ານແມ່ ບ້ານລົດແຮດ ມັນເປັນຫຍັງ ມັນມາເອງເທື່ອເອງ ເປັນເຖົ້າເອງ. ອັນນີ້ເຂົາປັ່ນໃຫ້ເຂົາກິນເນາະ 3 ລ້ານປາຍ ມັນເຫຼືອຢູ່ນະ. ຄົນສອງຄົນເນາະ ກໍຄູນກໍໄດ້ກ່ອນ ເອົາເງິນມາເອງເນາະ ເອົາເງິນມາເອງ ເຮັດນຳລາວເອງ. ເວລາເງິນເຫຼືອບໍ່ເທົ່ານີ້ເນາະ. ເງິນມາເອງ ເສຍໄປບໍ່ເສຍນະ ສະໜຸກກໍໄດ້ຢູ່ຫະ. ຍາຍຢູ່ສະໜຸກເຂົາກໍບໍ່ໄດ້ມາຍາກເນາະ. ເຂົາເຈົ້າບໍ່ມັກຍາກດອກ ຂອງສະໜຸກກໍເປັນຄົນເບິ່ງແລ້ວມັນມີ ເພາະວ່າມັນເບິ່ງບໍ່ດີເລີຍເນາະ. ມັນເລີຍຊິເບິ່ງບຸນ ເຮົາກໍເບິ່ງ ມັນໄປຈັກທີ່ ພວກເຂົາກໍບໍ່ໃຫ້ແລ້ວເຮີ້ຍ. ສາວນ້ຳຊິຖາມວ່າຢູ່ປະເທດໄທຍັງມີຢູ່ບໍ່ພີ່ນ້ອງ ດຳນາແບບນີ້ນະ? ຢູ່ລາວກະມີ ແຕ່ວ່າກະບໍ່ຄ່ອຍຫຼາຍເດ້ພີ່ນ້ອງ ດຳນາແບບດັ້ງເດີມແບບນີ້ນະ. ສະໄໝນີ້ ຫຼືວ່າສະໄໝໃໝ່ດຽວນີ້ ເຂົາເຈົ້າກະເລີ່ມເຮັດນາຍອດນາບານຫຼາຍໄດ໋ພີ່ນ້ອງ. ບາງຄົນມີນາຫຼາຍເນາະ ເຮັດຍອດເຮັດບານໄປຈັ່ງຊີ້ນະ. ແຕ່ຄືເຮົາບັດນາໜ້ອຍເດ້ພີ່ນ້ອງ ກະເລີຍຕ້ອງແບບໄດ້ຕົກກ້າເນາະ ດຳເອົາຈັ່ງຊີ້ ກະຊິໄດ້ເຂົ້າດີກວ່າ. ບາງຄົນກະວ່າຍອດບານໄດ້ເຂົ້າໜ້ອຍ ດຳເອົາໄດ້ເຂົ້າຫຼາຍ ອີ່ຫຍັງຊີ້ນະເນາະ ພໍ່ແມ່ພີ່ນ້ອງ. ໂອເຄນະຄະທຸກຄົນ ຄລິບນີ້ສາວນ້ຳກະພາມາເບິ່ງເຮົາດຳນາເນາະ ແລ້ວກະມາບອກລາຄາຮັບຈ້າງເນາະ ຖອນກ້າ ຫຼືວ່າຫຼົກກ້າ ແລ້ວກະດຳນາເນາະພີ່ນ້ອງ. ຫຼົກກ້າກະ 100 ຫຼືວ່າ 100 ມັດຫັ້ນນະ 150,000 ເນາະ ເປັນເງິນລາວນະ 150,000 ກີບ ເປັນເງິນໄທກະ 240 ບາດ. ແລ້ວກະຮັບຈ້າງກະຄືກັນເນາະພີ່ນ້ອງ ວັນໜຶ່ງກະ 150,000 ກີບ ເປັນເງິນໄທກະ 240 ບາດເນາະຄະ. ມື້ໜ້າ ບໍ່ແມ່ນມື້ໜ້າພີ່ນ້ອງ ມື້ອື່ນສາວນ້ຳກະຊິມາຊ້ຳນາຢູ່ນີ້ແຫຼະ ອີກສອງໄຮ່ເນາະ ແລ້ວກະໄປຕໍ່ນາຢູ່ຫ້ອງພຸ້ນຊິມເລີຍເນາະທຸກຄົນ. ກະຄິດວ່າພรุ่ງນີ້ໜ້າຈະເສັດນະ ທຳນາທຸກຄົນ. ແບບນາສາວນ້ຳກະບໍ່ຫຼາຍເດ້ພີ່ນ້ອງເນາະ ຈ້າງຄົນມາຊ້າແດ່ ກະເລີຍໄວເນາະພີ່ນ້ອງ. ປີນີ້ກະບໍ່ໄວນະ ຄົນອື່ນແຮ່ງແລ້ວກ່ອນແລ້ວເນາະພີ່ນ້ອງ. ໂອເຄເດີ ຄລິບນີ້ກະຊິມີປະມານນີ້ ສາວນ້ຳຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ຂອບຄຸນທຸກຄົນທີ່ເຂົ້າມາຊົມເບິ່ງຄລິບເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ແດ່ ຝາກກົດໄລ ກົດແຊ ກົດຕິດຕາມ. ສະຫວັດດີ ສະບາຍດີ ບາຍບາຍຄ່ະ. ຊ້ຳນາມື້ສຸດທ້າຍພີ່ນ້ອງ ແລ້ວແລ້ວຈ້າ ເສັດແລ້ວຄ່ະ ປີໜ້າວ່າກັນໃໝ່ນະຄະ. ໜ້າແລ້ວບໍ່ວ່າ ກ້າເຫຼືອເປັນຮ້ອຍ ພີ່ນ້ອງປ້ອງປາຍ. ບໍ່ແມ່ນ ກ້າເຫຼືອຢ່າຖາມເດີພີ່ນ້ອງ ເພາະວ່າມີເຈົ້າຂອງຈອງໄວ້ແລ້ວເນາະ. ນີ້ເດີ ເຫັນບໍ່? ແຮງຢ້ານບໍ່ໄດ້ກ້າໄປດຳນາເພິ່ນຢູ່ພີ່ນ້ອງເອີຍ. ກ້າເຫຼືອບໍ່ວ່າ ບໍ່ຖາມກະຢ່າພີ່ນ້ອງເອີຍ ກ້າເຫຼືອກະດີ ມີຄົນຈອງແລ້ວ ເຫຼືອເປັນຮ້ອຍພຸ້ນເດີ.